ປ້າໂຕ ພໍ່ໃຫຍ່ ຈັບເຮືອ ມາຈັ່ງໃດພໍ່ໃຫຍ່ນີ້ ຄືມາຈັ່ງໃດ ຄືມານັ່ງຢູ່ເຂື່ອນນີ້? ມາວ່ານັດກັບຜູ້ສາວແຫຼະ ຈັ່ງວ່າມັກນັດເນົາລະ. ນັດຜູ້ສາວ ນັດເນົາອີກແລ້ວ. ນັດຜູ້ສາວວ່າມາພົບມາພໍ້ກັນຢູ່ພີ້ແຫຼະ ຊຸຍພີ້ແຫຼະ. ເຂົາວ່າຊິມາສອງຄົນ ມາເຈີຢູ່ພີ້. ເຈົ້າ ເຈົ້າ. ປ້າ ກໍເລີຍບໍ່ເຫັນ ກໍເລີຍວ່າ ເວົ້າວ່າມັກນັດເນົາ. ລໍດົນແລ້ວບໍ່? ລໍດົນແລ້ວບໍ່ພໍ່ໃຫຍ່? ດົນເຕີບແຫຼະ. ປ້າ ມາລໍຢູ່ນີ້ກໍມັນຈະເຂົ້າຊົ່ວໂມງໜຶ່ງແລ້ວແຫຼະ. ປ້າ ກິນເຂົ້າທ່ຽງກັບຫຍັງມື້ນີ້ພໍ່ໃຫຍ່? ອະໄລ ໂອ້ ກັບຂົ້ວໜູ ອ່ອມໜູ ປ້າ ແກງໜໍ່ໄມ້. ສະບາຍດີພໍ່ໃຫຍ່ ສະບາຍດີ. ລ່ຳລວຍ ລ່ຳລວຍ. ປ້າໂທ້ ມື້ນີ້ຄືແຕ່ງຕົວຫຼໍ່ແທ້ມື້ນີ້ຫວາ? ເຈົ້າ ເຈົ້າ. ປ້າໂທ້ ເປັນຈັ່ງໃດພໍ່ໃຫຍ່ ບັນຍາກາດເປັນຈັ່ງໃດ? ຫຼຽວເບິ່ງບັນຍາກາດສູ່ ອັນນີ້ແຫຼະທະເລນ້ຳຈືດເນາະພໍ່ໃຫຍ່. ເຈົ້າ ເຈົ້າ ແມ່ນ. ອັນນີ້ເຂົາເອີ້ນວ່າທະເລນ້ຳຈືດເດີພີ່ນ້ອງເດີ ມາເບິ່ງເດີທະເລເດີ. ນີ້ຄືວ່າເຂື່ອນນ້ຳຊຸຍເດີພີ່ນ້ອງເດີ ຜູ້ໃດຢາກມາທ່ຽວມາຫຼິ້ນເນາະ. ເຈົ້າ. ເມືອງຈຳພອນພີ່ນ້ອງ ແຂວງສະຫວັນນະເຂດ ແຂວງສະຫວັນນະເຂດເດີພີ່ນ້ອງເດີ. ປຸ້ຍ ສຸດສາຍຫູສາຍຕາພີ່ນ້ອງ. ພຸ້ນ ທາງພຸ້ນກໍມີວັດປ່າເດີພີ່ນ້ອງ ທີ່ຫຼຽວເຫັນນະ. ອັນນັ້ນຄືວັດປ່າເດີພີ່ນ້ອງເດີ ຊູມໃຫ້ເບິ່ງເດີ. ອັນນັ້ນຄືເປັນວັດປ່າເດີພີ່ນ້ອງ ຢູ່ກາງແມ່ນ້ຳ. ຜູ້ໃດຢາກມາທ່ຽວມາຊົມກໍມາໄດ້ເດີພີ່ນ້ອງເດີ. ພຸ້ນນະ ຖ້ຳເງິນພຸ້ນແຫຼະ. ຖ້ຳເງິນແຫຼະເນາະ ເອີ້ນເນາະ. ຖ້ຳເງິນແລ້ວນະ. ແມ່ນໆໆ. ເອົາ ພໍ່ໃຫຍ່ຄືຮູ້ບໍ່ພໍ່ໃຫຍ່? ເຈົ້າຄືຮູ້ວ່າຖ້ຳເງິນ? ຮະ? ເຈົ້າຄືຮູ້? ອັນຫຼາຍຄົນກໍເວົ້າວ່າຖ້ຳເງິນ. ໂອ້ ເຮັດໃດເຂົາຈະເອີ້ນຖ້ຳເງິນ? ແຕ່ກີ້ມັນມີເງິນຫັ້ນບໍ່? ມັນມີເງິນແຫຼະຢູ່ຫັ້ນນະ. ເງິນ ມັນເປັນວັດເກົ່າບໍ່ແຕ່ກີ້ ຫຼືເປັນຈັ່ງໃດ? ແມ່ນແຫຼະ. ເປັນວັດເກົ່າແກ່ນະ ນ້ຳຖ້ວມ. ເຂົາອັດເຂື່ອນນີ້ມັນວ່າເລີຍຍ້າຍນັ້ນ ວັດນີ້ຄືຊິຍ້າຍອອກເນາະພໍ່ໃຫຍ່. ເຈົ້າ ເຈົ້າ. ຮັດແຕ່ວ່າບໍ່ກວ້າງປານໃດເດ້. ບໍ່ກວ້າງປານໃດ ລົງ ເຮົາລົງໄປເທື່ອໜຶ່ງແລ້ວພໍ່ໃຫຍ່. ສ່ຳໜ້າໄຮ່ອັນໃຫຍ່ໆນີ້. ແມ່ນ ມັນເປັນຫົວ ຄືຫົວໂພນນີ້. ເຈົ້າ ເຈົ້າ. ແລ້ວກໍມີແຕ່ຕົກຕົ້ນຊຳພໍເດ້. ໂອ້ ຮົ່ມ ແລ້ວກໍມີຕົ້ນຕານສອງຕົ້ນ. ເຈົ້າ ເຈົ້າ. ແຕ່ນ້ຳບໍ່ໄດ້ຖ້ວມເດ້ ເຂົາວ່າເດ້. ບໍ່ແຫຼະ. ພໍດີຕີນມັນ ເຂົາວ່າ ນ້ຳມັນໄຫຼອອກຄອງກໍຍັງບໍ່ໄດ້ຖ້ວມ. ແມ່ນໆ ເພາະວ່າເຂົາເຮັດປາກລະບາຍພໍດີ ກໍບໍ່ໃຫ້ຖ້ວມ. ບໍ່ໄດ້ແລ້ວ. ແມ່ນໆ. ຄັນຈັກຊິແມ່ນມີຈັກອົງຢູ່ຫັ້ນນະ. ປ້າໂຕ ພໍ່ໃຫຍ່ ຈັບເຮືອ ມາຈັ່ງໃດພໍ່ໃຫຍ່ນີ້ ຄືມາຈັ່ງໃດ ຄືມານັ່ງຢູ່ເຂື່ອນນີ້? ມາວ່ານັດກັບຜູ້ສາວແຫຼະ ຈັ່ງວ່າມັກນັດເນົາລະ. ນັດຜູ້ສາວ ນັດເນົາອີກແລ້ວ. ນັດຜູ້ສາວວ່າມາພົບມາພໍ້ກັນຢູ່ພີ້ແຫຼະ ຊຸຍພີ້ແຫຼະ. ເຂົາວ່າຊິມາສອງຄົນ ມາເຈີຢູ່ພີ້. ເຈົ້າ ເຈົ້າ. ປ້າ ກໍເລີຍບໍ່ເຫັນ ກໍເລີຍວ່າ ເວົ້າວ່າມັກນັດເນົາ. ລໍດົນແລ້ວບໍ່? ລໍດົນແລ້ວບໍ່ພໍ່ໃຫຍ່? ດົນເຕີບແຫຼະ. ປ້າ ມາລໍຢູ່ນີ້ກໍມັນຈະເຂົ້າຊົ່ວໂມງໜຶ່ງແລ້ວແຫຼະ. ປ້າ ກິນເຂົ້າທ່ຽງກັບຫຍັງມື້ນີ້ພໍ່ໃຫຍ່? ອະໄລ ໂອ້ ກັບຂົ້ວໜູ ອ່ອມໜູ ປ້າ ແກງໜໍ່ໄມ້ ຄົບເບິດ. ປ້າ ເປັນຕາແຊບແທ້ເນາະ. ມີເບິດ. ໂອ້ຍ ເປັນຕາແຊບແທ້ເນາະ. ເຈົ້າ ເຈົ້າ. ໜູກໍແບບວ່າໜູຫາງຍາວໃດ໋. ບໍ່ ນ້ອຍຄົນຊິໄດ້ກິນ. ໂອ້ ຊື້ມາບໍ່ພໍ່ໃຫຍ່? ເຂົາວ່າບຸນປາກຂະຍາກສຽງຈັ່ງຊິໄດ້ກິນ. ປ້າ ປີລະເທື່ອ ປີລະຄັ້ງບໍ່? ເຈົ້າ ເຈົ້າ ເຈົ້າ. ໂອ້ຍ ພໍ່ໃຫຍ່ ແຕ່ພໍ່ໃຫຍ່ນີ້ກໍຍັງບໍ່ໄດ້ກິນຫຼາຍປີແລ້ວ ຫາກໍພົບພໍ້ມື້ນີ້ແຫຼະ. ໂດຍ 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 ໂດຍ. ເພາະວ່າມື້ນີ້ຊະ ໂອ້ ວ່າງຕອນທ່ຽງ ນັດຜູ້ສາວ ນັດຜູ້ສາວ ຄືວ່າຜູ້ສາວບໍ່ມາເນາະ. ຜູ້ສາວບໍ່ມາ ຈັ່ງວ່າ ຈັ່ງວ່າເວົ້າ ຈັ່ງວ່າມັກນັດເນົານັ້ນ. ໂອ້ຍ ມັກນັດເນົາແລ້ວຄັ້ງນີ້. ນັດເນົາແລ້ວຄັ້ງນີ້ບັດນີ້. ຄັ້ງໜ້າຈັ່ງວ່າໃຫ້ຜູ້ສາວມາອີກ. ຜູ້ສາວຕົວະເຈົ້າ ເຈົ້າກໍຕ້ອງຕົວະຜູ້ສາວເດ້ພໍ່ໃຫຍ່. ບໍ່ ເຈົ້າຕ້ອງໄປຕົວະເຂົາมั่ງເດີ ເພາະວ່າບໍ່ແມ່ນວ່າຊິໃຫ້ແຕ່ເຂົາຕົວະເຈົ້າເດີ. ແຕ່ວ່າຜູ້ບ່າວນີ້ວ່າເຕັມຮ້ອຍ ຈັ່ງມາລັດ ມາແລ້ວ ງາມເນາະ ເອົາຜູ້ສາວມາຖ່າຍຮູບເດ້ເນາະພໍ່ໃຫຍ່ເນາະ. ເຈົ້າ ເຈົ້າ ເປັນຕາຄັກເນາະ. ເຈົ້າ ເອົາຜູ້ສາວມາຖ່າຍຮູບຮຽງຂ້າງນີ້ເປັນຕາຄັກເນາະ. ໂອ້ຍ ຄັກປານຫຍັງ. ເບິ່ງນີ້ນ້ຳພີ່ນ້ອງເອີຍ ອັນນີ້ເຂົາເອີ້ນວ່າທະເລນ້ຳຈືດເນາະພໍ່ໃຫຍ່. ເຈົ້າ ສຸດສາຍຫູສາຍຕາພີ່ນ້ອງ ງາມໆ ຜູ້ໃດຢາກມາທ່ຽວເບິ່ງທ່ຽວຊົມເນາະ. ອັນນີ້ບ້ານເຮົາແຫຼະເອີ້ນທະເລນ້ຳຈືດ. ແມ່ນໆໆ ໂອ້ ມັນກວ້າງເນາະ ສຸດແສງຫູແສງຕາ ທີ່ເລິກເລີຍພຸ້ນພີ່ນ້ອງ. ກໍບໍ່ແມ່ນວ່າກວ້າງຮອມປານໃດເດ້. ວ່າຊິເຂົ້າໄປກິນຂອງທະເລກໍບໍ່ໄດ້ກິນແລ້ວ ມື້ນີ້ຖ້າຜູ້ສາວມາກ່ອນເນາະ. ຜູ້ສາວບໍ່ມາມັນບໍ່ຄົບ. ແມ່ນ ຕ້ອງນັດໃໝ່ເນາະພໍ່ໃຫຍ່ເນາະ. ນັດໃໝ່ ຕ້ອງນັດໃໝ່ອີກເນາະ. ປູກມັກນັດໃໝ່. ບໍ່ແມ່ນ ສົງໄສວ່າໝູ່ເຂົາບໍ່ມາພຸ້ນເນາະ. ຢ້ານວ່າເພິ່ນຍາກ ຍາກງົວ ເນາະ ຍາກງົວຍາກຫຍັງຫັ້ນແຫຼະ. ນັດຜູ້ໃດພໍ່ໃຫຍ່ ຜູ້ໃດ ຜູ້ສາວ ສາວຄົນໃດ ສາວຄືສອງຄົນ. ເສົາຫຍັງຕິນັດນີ້? ນັດນະ ເສົາຫ່ຽວບໍ່? ເອີ ເສົາຫ່ຽວ. ໂອ້ ແລ້ວຜູ້ໜຶ່ງເສົາຫຍັງ ລືມຊື່ລາວແລ້ວ. ເສົາແພງ. ເອີ ເສົາແພງ ເສົາຫ່ຽວກັບເສົາແພງເນາະ. ເຈົ້າ ເຈົ້າ ເຈົ້າ. ແຕ່ເສົາແພງນັ້ນຄືຊິບໍ່ມາ ແຕ່ເກັບກາເຟເນາະ. ເຈົ້າ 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 ແມ່ນ. ເລີຍວ່າແມ່ໃຫຍ່ຫ່ຽວເພິ່ນບໍ່ມີໝູ່ມາ. ເບິດເດືອນນີ້ລາວວ່າ. ປາດໂທ້ ອັນຄວາມຕອບຂອງລາວວ່າ ເຮັດຈັ່ງໃດຈຶ່ງໄດ້ພົບແມ່ໃຫຍ່ຫ່ຽວ? ຊິແມ່ນຕົວຈິງບໍ່ ຫຼືບໍ່ນະ? ຈັ່ງວ່າມາລໍຖ້າ. ໂດຍ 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 ໂດຍ. ລໍຖ້າແລ້ວກໍເລີຍບໍ່ເຫັນ. ເຮັດຈັ່ງໃດບາດນີ້? ຜູ້ສາວບໍ່ມາແລ້ວເຮັດຈັ່ງໃດບາດນີ້ພໍ່ໃຫຍ່? ແລ້ວກໍມີແຕ່ກັບແຫຼະ. ກັບ ມື້ໃໝ່ໄປຫາເພິ່ນ. ກັບເມືອ. ມີແຕ່ຈະໄປຫາເພິ່ນຢູ່ເຮືອນເພິ່ນເນາະ. ເຈົ້າ ເຈົ້າ. ສົງໄສເພິ່ນຍາກງົວ. ເອີ ຍາກ. ແລ້ວກໍໂທລະສັບຕິດຕໍ່ກໍບໍ່ໄດ້. ບໍ່ໄດ້. ຕາຍແລ້ວ ຜູ້ສາວບໍ່ມີໂທລະສັບ. ບໍ່. ຜູ້ບ່າວກໍບໍ່ມີ. ບໍ່ມີຄືດຽວ. ປາດໂທ້ ບໍ່ມີຄືດຽວ. ດຽວບ່າວນອມໄດ້ເງິນ ດຽວບ່າວນອມຊິຊື້ໃຫ້ເດີ. ເຈົ້າ ເຈົ້າ ເຈົ້າ. ລໍເງິນເດືອນບ່າວນອມອອກ ທີ່ຊິຊື້ໃຫ້ດອກໂທລະສັບ. ເຈົ້າ ບໍ່ໄດ້ດອກ. ເຈົ້າ ເຈົ້າ. ຄັນບໍ່ຊື້ນີ້ຕິດຕໍ່ບໍ່ໄດ້ເລີຍພໍ່ໃຫຍ່ນີ້. ເຈົ້າ ບໍ່ໄດ້ແລ້ວ. ໄປໃສກໍຍາກ. ບໍ່ໄດ້ແລ້ວ. ຕ້ອງຊື້ໂທລະສັບໃຫ້ເນາະພໍ່ໃຫຍ່ເນາະ. ຄືວັນນີ້ແຫຼະເປັນເສຍລັບເລີຍເດ້ນີ້ ຜູ້ສາວບໍ່ມາຫາ. ເສຍນັດ. ເອີ. ນັດແລ້ວບໍ່ມາ. ເຈົ້າ. ມາຜູ້ດຽວ. ເຈົ້າ. ມາລົດຫຍັງພໍ່ໃຫຍ່ ມາລົດຫຍັງ? ເອີ ມາລົດຫຍັງ? ມາລົດນີ້ ລົດໄຖ. ປາ ລົດອີແຕນ. ເອີ ລົດອີແຕນ. ໂອ້ ມາກັນເຕັມທີມງານຫຼາຍຄົນ ສອງສາມຄົນພຸ້ນບໍ່? ເຈົ້າ ເຈົ້າ. ທີມງານຢູ່ເທິງພຸ້ນບໍ່? ເຈົ້າ. ກໍທີມງານເພິ່ນຢູ່ເທິງ ພີ່ນ້ອງ. ພໍດີພໍ່ໃຫຍ່ມານັ່ງລົງໄປຄຸຍຢູ່ແຄມນ້ຳເນາະ. ແຄມນ້ຳ. ເຫັນວ່າບັນຍາກາດງາມເນາະພໍ່ໃຫຍ່ເນາະ. ແຄມນ້ຳທະເລນ້ຳຈືດ. ພີ່ນ້ອງເອີຍ ເບິ່ງແດ່ ຢູ່ ເຮັດຈັ່ງໃດບາດນີ້ ຜິດນັດ ຜິດນັດທີ່ນ້ຳຊຸຍເນາະ. ເຈົ້າ. ໂອ້ ຜິດນັດຄັ້ງດຽວບໍ່ເປັນຫຍັງພີ່ນ້ອງ. ເດີ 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 ຕູ້ເດີ. ເອີ. ຄັ້ງດຽວຖືວ່າເປັນບົດຮຽນເນາະ. ເອີ ເຈົ້າ ເຈົ້າ. ຄັ້ງດຽວຖືວ່າເປັນບົດຮຽນ. ເຈົ້າ. ສອງຄັ້ງກໍຍັງເປັນບົດຮຽນ. ເຈົ້າ. ຄັນສາມຄັ້ງຄືວ່າແຫ້ວເລີຍ. ເອີ ເຈົ້າ ເຈົ້າ ເຈົ້າ. ໂອ້ ຟັງເວົ້ານີ້ຜິດນັດເນາະພໍ່ໃຫຍ່ເນາະ. ຜິດນັດ ຜິດນັດ. ຜິດນັດກໍເຮັດແນວໃດເນາະ ເຮົານັດ ແລ້ວກັບຜູ້ສາວ ເຮົາຕ້ອງໄປຫາເຂົາຕົວຈິງເລີຍ. ເຈົ້າ. ຫວ່າງມື້ອື່ນມື້ຮືເນາະພໍ່ໃຫຍ່ເນາະ. ເຈົ້າ. FC ຫຼາຍຄົນວ່າເປັນແນວໃດພໍ່ໃຫຍ່ ຄືວ່າບໍ່ເຫັນໄປແມ່ ຄືບໍ່ໄປຫາແມ່ໃຫຍ່ຫ່ຽວແລ້ວເພິ່ນວ່າ. ໂອ້ຍ ພໍ່ໃຫຍ່ກໍເພິ່ນຍາກສວນເພິ່ນເນາະ. ຍາກ ຮົ້ວຍັງບໍ່ແລ້ວແມ່ນບໍ່ພໍ່ໃຫຍ່? ນຳຮົ້ວນຳສວນນຳໄກ່ ຮົ້ວກາເຟແມ່ນບໍ່? ເອີ ຮົ້ວກາເຟ. ເຄີຍໄດ້ຍິນຂ່າວວ່າແບ້ໄປກິນໝົດແລ້ວມັນຫະ. ເອີ ໂອ້ຍ ບໍ່ເວົ້າ ຍັງແຕ່ກາງ ຍັງແຕ່ເຄືອ ໃບໝົດແລ້ວ. ຍັງແຕ່ເຄືອ ເອີ ໃບມັນເບິດແລ້ວ. ໂອ້ຍ ເບິ່ງແດ່ລູກຫັ້ນ ຈະນອກໝາກຫີນຖືກ ຊິຖືກພໍ່ໃຫຍ່ໜ້ອຍ. ຕາຍແລ້ວ ເຮັດແນວນີ້ຜິດນັດແລ້ວບັດນີ້. ກະວ່າຊິໄປກິນຂອງທະເລແລ້ວເນາະ ຕຳຄັກໆເນາະພໍ່ໃຫຍ່. ເຈົ້າ. ຊວນຜູ້ສາວກິນເນາະ. ເອີ. ໂອ້ຍ ບໍ່ເປັນຫຍັງພໍ່ໃຫຍ່. ເຈົ້າ. ຄັ້ງໜຶ່ງເນາະ ຄືວ່າເປັນບົດຮຽນເນາະ. ເຈົ້າ. ຂໍອະໄພໄດ້ເນາະພໍ່ໃຫຍ່ເນາະ. ເຈົ້າ ເຈົ້າ ເອີ ອະໄພໄດ້. ໂອ້ ເຮັດແນວໃດສູ້ໆເດີພໍ່ໃຫຍ່ເດີ. ເປັນຫຍັງ. ເຈົ້າ. ຢ່າທໍ້ເດີພໍ່ໃຫຍ່ເດີ. ເຈົ້າ. ເຂົາຕົວະເຮົາບໍ່ເປັນຫຍັງ. ເອີ. ເຂົາເປັນຜູ້ຍິງ. ແມ່ນ. ບໍ່ແມ່ນເຂົາຕົວະກໍແມ່ນ ບາງທີເຂົາຍາກວຽກເນາະພໍ່ໃຫຍ່. ເອີ ຍາກວຽກ ບໍ່ແມ່ນຕົວະ. ແຕ່ວ່າໂທລະສັບຕິດຕໍ່ກໍບໍ່ໄດ້ເນາະ. ບາງເທື່ອລາວກໍມີກິດທຸລະຈຳເປັນໄປນຳງົວນຳຄວາຍ ກໍເລີຍວ່າບໍ່ໄດ້ມາ. ແມ່ນ ຄົນຜູ້ດຽວຜູ້ໜຶ່ງ. ແມ່ນໆໆ. ເອີ. ໂອ້ຍ ຊິຝາກບອກຈັ່ງໃດກໍແມ່ໃຫຍ່ ບອກວ່າ ຊິບອກແບບໃດວ່າ ຄັນເຈົ້າບໍ່ມາ ຂ້ອຍຈະໄປຫາຢູ່ເຮືອນເດີ ແມ່ໃຫຍ່ບອກເດີ. ເອີ ຄັນບໍ່ມາແລ້ວ ຂ້ອຍຊິໄດ້ໄປຫາຢູ່ເຮືອນໄດ້ບັດນີ້. ຄິດຮອດ ບໍ່ໄດ້ເດ້ເນາະ. ຄິດຮອດຫຼາຍແລ້ວ. ຫຼາຍມື້ແລ້ວຫວາ? ເຈົ້າ ຫຼາຍມື້ແລ້ວ. ໂອ້ຍ ໂອ້ ບັກທັດ ຕາຍ ຕາຍ ຕາຍ. ບໍ່ພໍ່ໃຫຍ່ ຄິດຮອດແຮງເລີຍບໍ່? ເຈົ້າ. ບໍ່ ອີກສັກ 2-3 ມື້ນີ້ໄປບໍ່? ເຈົ້າ ເຈົ້າ ເຈົ້າ. ເອີ ໂອ້ ແລ້ວວຽກກ່ອນ. FC ຫຼາຍຄົນກໍຖາມຫາວ່າ ຄືວ່າເປັນຈັ່ງໃດ ພໍ່ຕູ້ມີຄືວ່າບໍ່ໄດ້ໄປຫາແມ່ໃຫຍ່ຫ່ຽວເລີຍ ເຂົາວ່າ. ເຮົາກໍຕອບຄອມເມັນເຂົາຂຽນມາ ເຮົາກໍຕອບວ່າ ໂອ້ຍ ພໍ່ໃຫຍ່ມີເຂົາຍັງຍາກວຽກວ່າ ເພິ່ນຍັງຍາກສວນ ຮົ້ວສວນເພິ່ນເພ ເຮົາວ່າ. ຢູ່ນຳຮົ້ວນຳສວນ ແລ້ວວ່າ 2-3 ມື້ກໍຊິໄປຫາຢູ່ ເຮົາວ່າ. ຢູ່ນຳໄກ່ນຳກາ ແນວອື່ນກໍບໍ່ມີດອກ. ໂດຍ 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 ໂດຍ. ປາໂທ້ ຜິດນັດແລ້ວບັດນີ້ຕູ້ມີ. ເຈົ້າ ເຈົ້າ. ຝາກບອກຜູ້ສາວດູ. ຮະ? ຝາກບອກຈັ່ງໃດກັບຜູ້ສາວ? ຈັກຊິວ່າແນວໃດແລ້ວວ່າ. ຝາກບອກໂລດ ເວົ້າໂລດ. ເຈົ້າຄືຕົວະຂ້ອຍຄັກແທ້ ເອີ ເຈົ້າກໍເວົ້າວ່າມັກໆ ວ່າຊັ້ນນະ. ເຈົ້າຄືຕົວະຂ້ອຍຄັກແທ້. ບັດມາລັດແລ້ວກໍບໍ່ເຫັນວ່າ. ບັດມາ ເອີ ມັນກໍຜິດນັດແລ້ວເດ້. ຂ້ອຍລະຕັ້ງໃຈມາອີ່ຫຼີຕິ. ເອີ ຂ້ອຍລະຕັ້ງໃຈມາວ່າຊິມາລັດເຈົ້າ. ມາແລ້ວກໍບໍ່ເຫັນ. ເຮັດແນວໃດບາດນີ້? ໂອ້ຍ ເປັນຕາອີ່ຕົນພໍ່ໃຫຍ່ນັດ ພໍ່ໃຫຍ່ມີ ພີ່ນ້ອງເອີຍ ນັດຜູ້ສາວ ຜູ້ສາວບໍ່ມາຈ້ອຍເນາະ. ເຈົ້າ ເຈົ້າ. ເຮັດຈັ່ງໃດບາດນີ້ ຈະໄດ້ເມືອແລ້ວເນາະ. ເອີ ກັບເມືອແລ້ວ ກັບເມືອບ້ານພຸ້ນແລ້ວ. ໂອ້ຍ ເສຍທ່ຽວຊື່ ໆ. ເຈົ້າ ເສຍທ່ຽວຊື່ໆ. ປາໂຕ ກະວ່າຊິກິນອ່ອມໜູນຳກັນເນາະ. ເຈົ້າ ເຈົ້າ ແມ່ນແຫຼະ ແຊບໆ ຜູ້ສາວບໍ່ມາ. ເຈົ້າ. ເພິ່ນເວົ້າວ່າຊິໄປກິນຕຳຊົວຕຳມົວ. ເຈົ້າ. ສຸດທ້າຍບໍ່ມາຈ້ອຍ. ເຈົ້າ. ໂອ້ຍ ບໍ່ເປັນຫຍັງເນາະ ຕິດຕໍ່ກັນບໍ່ໄດ້. ເຈົ້າ ໂທລະສັບບໍ່ມີ. ໂອ້ຍ ບໍ່ໄດ້ຝັນເຫັນເພິ່ນບໍ່ພໍ່ໃຫຍ່? ບໍ່ ສະໝໍຢູ່ໃດ ສະໝໍຢູ່. ຄົນຄິດຮອດນາທີມັນກໍຕ້ອງຝັນເຫັນແຫຼະຜູ້ສາວ. ເອີ ວ່າຊັ້ນແຫຼະ ຄວາມນຶກແນ່ ຄັນແຕ່ວ່ານອນຫຼັບໄປມັນບໍ່ໄດ້ຝັນເຫັນ. ນອນຫຼັບໄປແລ້ວບໍ່ໄດ້ຝັນເຫັນ. ເອີ. ເອີ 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 ອ່ະ ມື້ນີ້ກະຈົບຄລິບສ່ຳນີ້ເນາະພໍ່ໃຫຍ່. ເອີ ເຈົ້າ ເຈົ້າ. ມື້ໜ້າ ເຈົ້າ ມື້ອື່ນມື້ຮືກໍຈະໄດ້ໄປຫາເພິ່ນ ບໍ່ໄດ້ເດ້ແບບນີ້ໄດ໋. ເຈົ້າ. ບາຍບາຍພໍ່ໃຫຍ່. ສະບາຍດີ. ໂອ້ ໄປ ເມືອໄດ້ບັດນີ້ ຄັນບໍ່ ເຈົ້າ ເຫັນຜູ້ສາວມາແລ້ວ ເຈົ້າ ຄ່ຳແລ້ວເນາະ. ເອີ ເຮົາກໍຢູ່ໄກເນາະພໍ່ໃຫຍ່ເນາະ. ເອີ ກັບແລ້ວ. ໄປ ຂຶ້ນ ຂຶ້ນ ຂຶ້ນພໍ່ໃຫຍ່ ບ້ານ ຂຶ້ນພຸ້ນແລ້ວຜູ້. ເອົາ ຈັບດີໆເດີພໍ່ໃຫຍ່ ກິ້ງລົງນີ້ກໍຕົກນ້ຳພຸ້ນແລ້ວນະ ຢ້ານລົງນ້ຳພຸ້ນແລ້ວນະຜູ້. ໂອ້ ໄປແລ້ວ ພໍ່ໃຫຍ່ມີນັດຜູ້ສາວແລ້ວບໍ່ມາພີ່ນ້ອງ. ໂອ້ ສຸດຍອດ ສຸດຍອດພີ່ນ້ອງ. ຕົກເດີ ເດີ ໄປໝໍເດີ. ໂອ້ຍ ນັດສາວແລ້ວບໍ່ມາພີ່ນ້ອງເອີຍ. ຜູ້ນ້ຳຊຸຍເດີພີ່ນ້ອງ ຜູ້ໃດຢາກເບິ່ງ ຜູ້ໃດຢາກມາທ່ຽວຊຸຍກໍມາເດີພີ່ນ້ອງເດີ. ໂອ້ໂຫ ອັນນີ້ກໍເອີ້ນວ່າທະເລນ້ຳຈືດພີ່ນ້ອງ ປະເທດລາວ ບໍ່ມີທະເລນ້ຳເຄັມ ຄືວ່າທະເລນ້ຳຈືດພີ່ນ້ອງ. ມັນມີບ່ອນທ່ອງທ່ຽວ ມີຮ້ານອາຫານ ກຸງປ່າກຸງເຕັນ ໂອ້ ມີທຸກສິ່ງທຸກຢ່າງພຸ້ນພີ່ນ້ອງ ທີ່ເປັນຮ້ານອາຫານພຸ້ນ. ກັບບ້ານແລ້ວ ພໍ່ໃຫຍ່ກໍຊິກັບບ້ານແລ້ວພີ່ນ້ອງ. ຈະໄດ້ຈົບຄລິບສ່ຳນີ້ເດີ ບາຍບາຍ.